ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງພວກເຮົາອີກແລ້ວເນາະ. ບ່າວດຳກະເປັນຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ໄທ ຕອນນີ້ກະໄດ້ປີກວ່າໆແລ້ວເນາະ ປະມານຢູ່ປີ 2 ເດືອນເນາະ. ກະພໍດີນີ້ລະ ພໍດີມື້ນີ້ເປັນວັນຢຸດຂອງເຮົາເນາະ ວັນສຸກ ວັນທີ 9 ເດືອນພຶດສະພາ ປີ 2025 ເນາະພີ່ນ້ອງ. ກະເລີຍຊິນີ້ລະເນາະ ໃຊ້ເວລານີ້ລະເນາະ ຖ່າຍຄລິບຖ່າຍນັ້ນໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ເລົ່າເລື່ອງລາວຕ່າງໆ ທີ່ວ່າພວກເຮົາພົບເຈີຕະຫຼອດຊ່ວງໄລຍະ 1 ປີກວ່າໆເນາະ ທີ່ວ່າພວກເຮົາຂ້າມມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ ໃຫ້ບັນດາພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ ແລ້ວກະໄດ້ຊົມໄດ້ຟັງໄປພ້ອມໆກັບພວກເຮົາເນາະ. ກະຄືເລື່ອງທີ່ວ່າຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງມື້ນີ້ ກະເປັນອີກເລື່ອງໜຶ່ງທີ່ປະທັບໃຈຂະໜາດເນາະພີ່ນ້ອງເນາະ. ເພາະວ່ານັບຕັ້ງແຕ່ທີ່ວ່າພວກເຮົາຂ້າມຈາກຝັ່ງລາວ ແລ້ວກະມາໃຊ້ຊີວິດຢູ່ຝັ່ງໄທນະ ຂອງສິ່ງທີ່ວ່າບ່າວດຳຊິແນະນຳຕໍ່ໄປນີ້ນະ ຄືແບບພວກເຮົາແທບຊິບໍ່ໄດ້ຊື້ມາໃຊ້ເອງເລີຍເນາະ ຄືແທບຊິບໍ່ໄດ້ຊື້ມາໃຊ້ເອງເລີຍພີ່ນ້ອງເນາະ. ກະດຽວມັນຊິແມ່ນຫຍັງ ກະກຽມໄປຕິດຕາມຮັບຊົມເບິ່ງພ້ອມໆກັນເນາະພີ່ນ້ອງເນາະ. ດຽວເລີ່ມຈາກນອກຫ້ອງກ່ອນພີ່ນ້ອງເນາະ. ນີ້ເນາະ ທຳອິດພີ່ນ້ອງ ເປັນພວກເສື້ອຜ້າ ເປັນແມ່ນຫຍັງຊີ້ລະເນາະ. ຄືພໍເຮົາມາເຮັດງານຢູ່ທາງຝັ່ງພີ້ ກະເພິ່ນກະເອົານີ້ ເສື້ອກະມີເສື້ອໃຫ້ໃສ່ເນາະ ເປັນຊຸດຢູນິຟອມຂອງບ່ອນທີ່ວ່າພວກເຮົາເຮັດວຽກເນາະ ເພິ່ນກະແຈກໃຫ້ເນາະ. ປີໜຶ່ງກະໄດ້ປະມານຢູ່ສີ່ຫ້າໂຕເນາະ ປະມານຢູ່ສີ່ຫ້າໂຕ. ພວກເຮົາມາຢູ່ປີນີ້ເຂົ້າປີທີສອງ ກະປີນີ້ເພິ່ນກະແຈກໃຫ້ຕື່ມ. ຕອນນີ້ນີ້ແບບຊິບໍ່ມີບ່ອນໄວ້ລະເນາະ. ເຄື່ອງປີແລ້ວກະໃສ່ກະຍັງດີໆເນາະ ມາປີນີ້ເພິ່ນກະແຈກຊຸດໃໝ່ໃຫ້ອີກເປັນທີ່ຮຽບຮ້ອຍເນາະ ໄດ້ກັນແບບຫຼາຍຂະໜາດເນາະ. ແລ້ວກະລອງເທົ້າກະຄືກັນເນາະ ລອງເທົ້າກະໝ່ອງເຮັດງານເພິ່ນກະແຈກໃຫ້ ເປັນລອງເທົ້າເຊບຕີ້ເນາະ ປ້ອງກັນການບາດເຈັບຄັກແນ່ເນາະ. ສ່ວນພວກເຮົາກະຄືໃສ່ລອງເທົ້າທົ່ວໆໄປເນາະ ແບບຄືຈັ່ງຂອງພວກເຮົານີ້ກະເປັນລອງເທົ້າອີແຕະເນາະ ພວກເຮົາກະຊື້ມາໃສ່ຜູ້ລະຄູ່ຜູ້ນັ້ນ. ຕັ້ງແຕ່ມາຝັ່ງນີ້ກະມີແຕ່ຄູ່ດຽວນີ້ເນາະພີ່ນ້ອງເນາະ ທີ່ວ່າໄດ້ຊື້ມາໃສ່ ເພາະວ່າພວກເຮົາກະສ່ວນໃຫຍ່ກະຄືຢູ່ແຕ່ບ່ອນເຮັດວຽກເນາະ ບໍ່ຄ່ອຍຊິໄດ້ອອກໄປໃສມາໃສ ກະດົນໆ ມີເອື້ອຍໆອ້າຍໆເພິ່ນພາໄປເທື່ອໜຶ່ງເນາະ. ພວກເຮົາກະອາໄສໃສ່ລອງເທົ້າເກົ່າທີ່ວ່າມາແຕ່ຝັ່ງລາວພຸ້ນເນາະ ກະດົນໆກະໄດ້ໃສ່ເທື່ອໜຶ່ງ ກະອາໄສໃສ່ຈັ່ງຊັ້ນໄປເນາະ. ກະນີ້ຜ່ານໄປຈັກອັນລະ ສອງສາມອັນ ແລ້ວກະອັນນີ້ເນາະ ອີກອັນໜຶ່ງກະຄືເປັນຄັນຮົ່ມ ອັນນີ້ກະບໍ່ໄດ້ຊື້ພີ່ນ້ອງເນາະ ເພິ່ນເອົາໃຫ້ຄືເກົ່າ. ແລ້ວກະມີໂຕນີ້ອີກເນາະ ໂຕນີ້ກະຄັນຮົ່ມຂອງເຮົາຄືກັນເນາະ ອັນນີ້ກະເພິ່ນເອົາໃຫ້ເນາະ ທາງພະອາຈານເພິ່ນເອົາມາໃຫ້ຕັ້ງແຕ່ຕອນທີ່ວ່າພວກເຮົາມາແລກໆເນາະພີ່ນ້ອງເນາະ. ຄືພວກເຮົາບໍ່ໄດ້ຊື້ມາໃສ່ເລີຍເນາະ ແດດຮ້ອນໆຈັ່ງຊີ້ກະເນາະ ໃສ່ຄັນຮົ່ມນີ້ລະ ກາງຕອນໄປວຽກ ຕອນກັບມາແຕ່ວຽກເນາະ. ແລ້ວກະນີ້ນະ ສິ່ງຕໍ່ມາພີ່ນ້ອງ ກະຄືພວກເປັນຄຸ ເປັນກະບວຍໃສ່ນ້ຳແມ່ນຫຍັງຊີ້ເນາະ ເປັນຄຸ ເປັນກະບວຍໃສ່ນ້ຳເນາະ. ກະພວກນີ້ກະຄືແບບບໍ່ໄດ້ຊື້ເລີຍພີ່ນ້ອງເນາະ ທາງພະອາຈານເພິ່ນກະຂົນມາໃຫ້ຫຼາຍຄັກນະ ຫຼາຍແຮງຂະໜາດນະ ຕອນທີ່ວ່າເພິ່ນເອົາມາໃຫ້ພວກເຮົາຊ່ວງທຳອິດທຳອິດນະເນາະ. ແລ້ວກະພວກນີ້ກະຄືກັນເນາະ ນີ້ ອັນນີ້ພໍດີຫູມັນແຫວ່ງເນາະ ສາວນີກະເລີຍເອົາມາ ນີ້ ເອົາຂີ້ດິນໃສ່ ແລ້ວກະຫາຜັກຫາແມ່ນຫຍັງມາປູກເນາະ. ນີ້ ອັນນີ້ກະຄືກັນເນາະ ພໍດີກົ້ນມັນຮົ່ວແລ້ວເນາະ ກະສາວນີກະເລີຍເອົາຂີ້ດິນມາໃສ່ ແລ້ວກະນີ້ປູກຂີງງາມເລີຍເດ້ພີ່ນ້ອງນີ້ ຂຶ້ນຈາກຕົ້ນບັກໃຫຍ່ໆ ບັກງາມໆເນາະ ຫາກະອອກ ເອົາມັນອອກແຕ່ກໍດຽວນີ້. ໂອ້ ຕໍ່ໄປນີ້ຊິແທງຂຶ້ນມາອີກບໍ່ເນາະ ແຕ່ວ່າຕອນນີ້ນີ້ອອກມາອັນດຽວ. ແລ້ວກະເວລາມີເສດອາຫານ ເສດຜັກເສດຫຍັງ ສາວນີກະຊິລະເອົາມາຕາກ ແລ້ວກະບົດໆໆໃສ່ນີ້ ເພິ່ນວ່າໃຫ້ມັນເປັນປຸຍເປັນນັ້ນເນາະ. ກະຄື ຄືທີ່ເຫັນຢູ່ນີ້ ທີ່ຖ່າຍນີ້ຄືແບບບໍ່ໄດ້ຊື້ເລີຍພີ່ນ້ອງເນາະ. ມີທາງພະອາຈານເອົາມາໃຫ້ເນາະ ແລ້ວກະບັນດາເອື້ອຍໆ ອ້າຍໆ ພີ່ໆ ເນາະ ພີ່ນ້ອງທາງຝັ່ງໄທເພິ່ນທະຍອຍເອົາມາໃຫ້ ແລ້ວກະເນາະ ເຂົ້າມາທາງໃນພີ່ນ້ອງ ອີກຫຼາຍໆອັນ ຫຼາຍໆແນວ. ໂຕນີ້ເນາະ ໂຕຊັ້ນວາງອັນນີ້ນີ້ ພວກເຮົາຊື້ເນາະ ຊັ້ນວາງນະ ແຕ່ວ່າທີ່ເຫັນຢູ່ນີ້ເນາະ ເປັນອຸປະກອນ ເປັນຖ້ວຍ ເປັນບ່ວງ ເປັນຈານ ເປັນມີດ ແມ່ນຫຍັງຊີ້ນະເນາະ ຄືແບບພວກເຮົາບໍ່ໄດ້ຊື້ເອງເດ້ພີ່ນ້ອງ ແບບທີ່ເຫັນຢູ່ນີ້ນະ ທັງໝົດນະ ຄືແບບພວກເຮົາແທບຊິບໍ່ໄດ້ຊື້ເລີຍພີ່ນ້ອງ ມີແຕ່ບັນດາພໍ່ແມ່ພີ່ນ້ອງເພິ່ນເອົາມາຝາກມາຕ້ອນເນາະ. ເປັນຖ້ວຍ ເປັນແມ່ນຫຍັງຊີ້ກະ ທາງອ້າຍຫັດສະກອນເພິ່ນກະຊື້ຝາກມາໃຫ້ເນາະ. ພໍດີເພິ່ນຜ່ານມາທາງນີ້ ເພິ່ນກະເລີຍຝາກໄວ້ ແລ້ວກະເຮົາກະໄປເອົາເນາະ. ແລ້ວກະນີ້ຍັງບໍ່ພໍພີ່ນ້ອງ ມີຢູ່ນີ້ຕື່ມ ນີ້ເນາະ. ອັນນີ້ກະເປັນໝໍ້ເນາະ ໝໍ້ແຕງກິນ ທີ່ວ່າພວກເຮົາໃຊ້ແຕງກິນທຸກມື້ທຸກມື້ເນາະ. ກະອັນນີ້ກະເປັນທາງບໍລິສັດເນາະ ທີ່ວ່າເພິ່ນພາເຮົາມາຊ່ວງແລກນະ ເພິ່ນໃຫ້ເນາະ. ມີໝໍ້ນີ້ສອງໜ່ວຍ ອັນນີ້ເປັນໝໍ້ໜຶ້ງເຂົ້າເນາະ ກະອັນນີ້ກະທາງບໍລິສັດເພິ່ນໃຫ້ຄືກັນນະ. ແລ້ວກະມີໂຕະໂຕນີ້ນະ ໂຕະກິນເຂົ້າທີ່ວ່າພວກເຮົາໃຊ້ທຸກມື້ທຸກມື້ເນາະ. ອັນນີ້ກະເປັນແມ່ຄົນໜຶ່ງນີ້ແຫຼະ ທີ່ວ່າເພິ່ນສົ່ງມາໃຫ້ນະເນາະ. ເພິ່ນຝາກອັນນີ້ມາໃຫ້ກະ ໂອ້ ໃຊ້ດີໃຊ້ຄັກຂະໜາດເນາະ ຕັ້ງແຕ່ຊ່ວງແລກໆທີ່ມາຄືແບບບໍ່ມີອັນນີ້ ພວກເຮົາກະອາໄສກິນເຂົ້າກັບພື້ນນີ້ແຫຼະ ກະເພິ່ນກະເລີຍສົ່ງໂຕນີ້ມາໃຫ້ເນາະ. ຄືແບບທີ່ເຫັນທັງໝົດທັງມວນນະ ພວກເຮົາບໍ່ໄດ້ຊື້ແມ້ແຕ່ອັນດຽວພີ່ນ້ອງ ແລ້ວກະຍັງມີອີກຫຼາຍໆສິ່ງຫຼາຍໆຢ່າງເນາະ. ນີ້ ອັນນີ້ກະເປັນປາກະປ໋ອງພີ່ນ້ອງ ປາກະປ໋ອງນີ້ກະບໍ່ໄດ້ຊື້ເນາະ. ອັນນີ້ກະຄືເປັນທາງພະອາຈານເພິ່ນເອົາມາໃຫ້ ຕອນນີ້ພວກເຮົາກະຄືຍັງກິນບໍ່ທັນໝົດເນາະ. ກະດົນໆກະກິນເທື່ອໜຶ່ງເນາະ ໄວ້ສຳຮອງຍາມສຸກເສີນພີ່ນ້ອງເນາະ. ແລ້ວກະຕໍ່ມາທາງນີ້ພີ່ນ້ອງ ຢູ່ໃນຖົງນີ້ຄືແມ່ນເບິດເລີຍພີ່ນ້ອງເນາະ. ທາງນີ້ ອັນນີ້ເປັນນ້ຳຢາລ້າງຈານເນາະ ແລ້ວກະມີມີດໂກນໜວດ ແລ້ວກະເປັນສະບູເນາະ ແລ້ວກະມີໄຟສາຍນຳເນາະ ແຕ່ວ່າໄຟສາຍນີ້ບໍ່ຄ່ອຍໄດ້ໃຊ້ ເພາະວ່ານັບຕັ້ງແຕ່ມາຝັ່ງພີ້ ບໍ່ຄ່ອຍຊິມີໄຟດັບຄືຢູ່ບ້ານເຮົາເນາະ. ນີ້ມີນ້ຳຢາລ້າງຈານເນາະ ມີດໂກນໜວດ ສະບູ ພວກນີ້ກໍຄືແບບບໍ່ໄດ້ຊື້ເລີຍພີ່ນ້ອງ ແລ້ວກໍຍັງບໍ່ໝົດນະພີ່ນ້ອງເນາະ ຍັງມີອີກ. ຢູ່ໃນນີ້ກໍຄືເປັນກຸມຢາປົວພະຍາດເນາະ ເປັນຢາພື້ນຖານ ແລ້ວກໍມີແປ້ງນຳ ຄືແບບບໍ່ໄດ້ຊື້ເລີຍພີ່ນ້ອງເນາະ. ນີ້ ຝອຍພັດຖ້ວຍ ອັນນີ້ກໍມີ ແຕ່ວ່າຝອຍພັດຖ້ວຍນີ້ໜ້າຈະແມ່ນຊື້ເອງເນາະ. ກະປະມານນີ້ພີ່ນ້ອງເນາະ ເຄື່ອງຂອງທີ່ວ່າຢູ່ໃນຫ້ອງຂອງພວກເຮົາ ຄືທີ່ເຫັນທັງໝົດທັງມວນນີ້ນະເນາະພີ່ນ້ອງເນາະ ຄືແບບພວກເຮົາບໍ່ໄດ້ຊື້ເລີຍເນາະ ຄືມີທາງບັນດາພໍ່ແມ່ພີ່ນ້ອງທາງຝັ່ງໄທນີ້ລະເນາະ ຫຼາຍໆທ່ານເພິ່ນຮັກ ແລ້ວກະເອັນດູພວກເຮົາເນາະ ກະສົ່ງເຄື່ອງສົ່ງຂອງທັງໝົດທັງມວນທີ່ວ່າບັນດາພໍ່ແມ່ພີ່ນ້ອງເຫັນນີ້ເນາະ ຝາກມາໃຫ້ ແລ້ວກະຍັງບໍ່ໝົດ ພັດລົມອັນນີ້ກະແມ່ນພີ່ນ້ອງເນາະ ພັດລົມຕົວນີ້ ພັດລົມຕົວນີ້ໃຊ້ມາກໍ ອູ້ ຫຼາຍປີແລ້ວ ແຕ່ວ່າຕອນນີ້ນີ້ໃບມັນແຕກເນາະ ໃບມັນແຕກກໍເລີຍບໍ່ໄດ້ໃຊ້ ກໍໄວ້ນີ້ກ່ອນ ກໍມີອີກໜ່ວຍໜຶ່ງນະ ອີກໜ່ວຍໜຶ່ງກໍໃສ່ຕົວນີ້ໄວ້ກ່ອນເນາະ. ກໍປະມານນີ້ເນາະ ມື້ນີ້ກໍຖືວ່າມາຣີວິວສິ່ງຂອງເນາະ ທີ່ຢູ່ໃນຫ້ອງເຮົາ ຄືແບບເກີນເຄິ່ງຫ້ອງນີ້ ຄືແບບພວກເຮົາບໍ່ໄດ້ຊື້ເລີຍເນາະ ກະມີບັນດາພີ່ໆນ້ອງໆເນາະ ທາງພະອາຈານ ປ້າໆລຸງໆ ເອື້ອຍໆ ອ້າຍໆ ພີ່ໆ ຫຼາຍໆທ່ານເພິ່ນຮັກເພິ່ນແພງ ແລ້ວກະສົ່ງເຄື່ອງສົ່ງຂອງພວກນີ້ມາໃຫ້ເນາະ. ຄັນຖ້າຫາກວ່າພວກເຮົາຈົກເງິນ ພວກເຮົາໄປຊື້ເອງເນາະ ສິ່ງຂອງພວກນີ້ກະອາດຊິພຸ້ນລະ ເງິນເດືອນຂອງພວກເຮົາກໍອາດຊິໝົດໄປເປັນເດືອນພຸ້ນເນາະ. ແຕ່ວ່າອັນນີ້ກໍພວກເຮົາບໍ່ໄດ້ຊື້ບໍ່ໄດ້ຫາ ທັງເອື້ອຍໆ ອ້າຍໆ ພີ່ໆ ທັງພະອາຈານເນາະ ສົ່ງມາໃຫ້ເນາະ. ພວກເຮົາກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ທາງບັນດາພໍ່ແມ່ພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກທ່ານ ທີ່ວ່າຮັກແພງພວກເຮົາ ນັບຕັ້ງແຕ່ມື້ທຳອິດຈົນມາຮອດຕອນນີ້ເນາະ ກໍຜ່ານໄປປີກວ່າແລ້ວເນາະ. ກະບັນດາພໍ່ແມ່ພີ່ນ້ອງກໍຍັງບໍ່ຖິ້ມບໍ່ປະພວກເຮົາເນາະ ຍັງຮັກຍັງແພງພວກເຮົາຄືເກົ່າເນາະ. ຄອຍຕິດຕາມໃຫ້ກຳລັງໃຈ ກົດໄລກົດແຊຄລິບຂອງພວກເຮົາເນາະ ຄືແບບທຸກຊ່ອງທາງທີ່ບັນດາພໍ່ແມ່ພີ່ນ້ອງຊ່ອຍຕິດຕາມ ຊ່ອຍກົດໄລກົດແຊ ມັນກໍຄືການສະໜັບສະໜູນພວກເຮົາເນາະ ຄືຄວາມຮັກຄວາມແພງທີ່ມີຕໍ່ພວກເຮົາທັງສອງຄົນເນາະ. ພວກເຮົາທັງສອງຄົນກໍຊາບຊຶ້ງແຮງເນາະ ກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ນຳທາງບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນອີກຕື່ມເທື່ອໜຶ່ງ ແລ້ວກໍຂໍໃຫ້ຮັກໃຫ້ແພງພວກເຮົາເນາະ ຈັ່ງຊີ້ໄປຈົນພຸ້ນລະເນາະ ຈົນບໍ່ວ່າພວກເຮົາຊິຢູ່ທາງຝັ່ງໄທ ຫຼືວ່າກັບໄປບ້ານແລ້ວ ກໍຂໍໃຫ້ຮັກໃຫ້ແພງພວກເຮົາຈັ່ງຊີ້ຕະຫຼອດໄປເດີເນາະ ພີ່ນ້ອງເນາະ. ສຳລັບ EP ນີ້ກໍຂໍຕົວລາໄປແລ້ວເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ ບາຍບາຍ.